ກ່ອນການເລືອກຕັ້ງສະມາຊິກສະພາ, ທີມງານຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາປະຊາຊົນແຂວງຊຸດທີ 5 ປະຈຳເມືອງປາກກະດິງ ໄດ້ລົງເຄື່ອນໄຫວພົບປະກັບພໍ່ແມ່ປະຊາຊົນ ເພື່ອແນະນຳຕົວເປັນການໂຄສະນາຫາສຽງ, ແນະນຳໃຫ້ຜູ້ມີສິດເລືອກຕັ້ງອາຍຸ 18 ປີຂຶ້ນໄປ ໄດ້ຮັບຮູ້ ແລະ ເຂົ້າໃຈຢ່າງຖືກຕ້ອງຕໍ່ຂໍ້ມູນຂອງຜູ້ສະໝັກ, ກໍຄືຜົນງານແຫ່ງການເຄື່ອນໄຫວໃນໄລຍະຜ່ານມາ, ເປັນບ່ອນອີງໃນການຄົ້ນຄວ້າສົມທຽບໃສ່ມາດຖານ ເພື່ອຕັດສິນໃຈເລືອກເອົາຜູ້ທີ່ຕົນເຫັນວ່າມີມາດຕະຖານກວ່າໝູ່ ເປັນຕົວແທນຂອງຕົນໄປປະຕິບັດສິດອຳນາດຂອງປະຊາຊົນຢູ່ສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ ກໍຄືຂັ້ນທ້ອງຖິ່ນ. ໃນລະຫວ່າງວັນທີ 12 ຫາ 15 ກຸມພາ 2026 ນີ້, ທີມງານຜູ້ສະໝັກນຳພາໂດຍທ່ານ ບຸນຄົບ ຈັນທະວົງ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງປາກກະດິງ ກໍໄດ້ສືບຕໍ່ລົງໂຄສະນາຫາສຽງເປັນມື້ທີ 5, ທີ 6, ທີ 7 ແລະ ທີ 8 ຕາມລຳດັບ ຢູ່ທີ່ບ້ານໜອງບົວ, ບ້ານນ້ຳຄູ, ບ້ານສອນພັນໄຊ, ບ້ານນາພົງ, ບ້ານນ້ຳທ່ອນ, ບ້ານນາຫຼວງ ແລະ ບ້ານທົ່ງນ້ອຍ, ເຊິ່ງໄດ້ຮັບການຕ້ອນຮັບຈາກພໍ່ແມ່ປະຊາຊົນຜູ້ມີສິດເລືອກຕັ້ງດ້ວຍຄວາມຍິ້ມແຍ້ມແຈ່ມໃສຢ່າງພ້ອມພຽງ. ຂະບວນການລົງເຄື່ອນໄຫວຫາສຽງຂອງຜູ້ສະໝັກສະມາຊິກສະພາປະຊາຊົນແຂວງໃນຄັ້ງນີ້ ກໍໄດ້ຮັບການຕ້ອນຮັບຈາກພໍ່ແມ່ປະຊາຊົນດ້ວຍຫຼາຍກິດຈະກຳ ຄື ການມອບພວງມາໄລ, ການຂັບລຳເຜົາເມີຍ ແລະ ການຮ້ອງເພງດ້ວຍບັນຍາກາດເບີກບານມ່ວນຊື່ນ. ຫຼັງຈາກນັ້ນ, ແຕ່ລະທ່ານທີ່ສະໝັກຜູ້ແທນກໍໄດ້ແນະນຳຕົວ, ສະເໜີປະຫວັດຫຍໍ້ ແລະ ຜົນງານຂອງຕົນໃນໄລຍະຜ່ານມາຮອດປັດຈຸບັນ, ພ້ອມທັງໄດ້ສຶກສາອົບຮົມໃຫ້ຜູ້ມີສິດເລືອກຕັ້ງຮັບຮູ້ ແລະ ເຂົ້າໃຈແຈ້ງຕື່ມກ່ຽວກັບທາດແທ້ຂອງລະບອບການເມືອງຂອງພວກເຮົາ, ເຊິ່ງແມ່ນລະບອບປະຊາທິປະໄຕປະຊາຊົນ, ມີຄວາມຮັບຮູ້ ແລະ ເຂົ້າໃຈກ່ຽວກັບການເສີມຂະຫຍາຍສິດເປັນເຈົ້າຂອງປະຊາຊົນ, ເຂົ້າໃຈກ່ຽວກັບໂຄງປະກອບການຈັດຕັ້ງ ແລະ ບຸກຄະລາກອນຂອງສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5, ເຫັນໄດ້ສິດ, ໜ້າທີ່ ແລະ ພັນທະຂອງພົນລະເມືອງໃນການໄປໃຊ້ສິດປ່ອນບັດເລືອກຕັ້ງເອົາສະມາຊິກສະພາຢ່າງຄົບຖ້ວນ, ຖືກຕ້ອງຕາມກົດໝາຍ ແລະ ລະບຽບການ. ນອກນີ້, ການເຄື່ອນໄຫວໂຄສະນາຫາສຽງຍັງໄດ້ນຳສະເໜີລາຍຊື່ຂອງຜູ້ສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 11 ແຂວງບໍລິຄຳໄຊ, ມີຜູ້ສະໝັກທັງໝົດ 10 ທ່ານ, ຍິງສອງທ່ານ, ໃຫ້ເລືອກເອົາເຈັດທ່ານ ແລະ ຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາປະຊາຊົນແຂວງບໍລິຄຳໄຊ ປະຈຳເມືອງປາກກະດິງຊຸດທີ 5 ມີທັງໝົດເຈັດທ່ານ, ໃຫ້ເລືອກເອົາຫ້າທ່ານ.